ສະບາຍດີ ສະຫວັດດີຄ່ະ ອອກມາອີກແລ້ວ. ຄົນຢູ່ຊື່ບໍ່ເປັນນີ້ ຕາກແດດຈົນໜ້າໄໝ້ເລີຍພີ່ນ້ອງ. ມື້ນີ້ກະວາງແຜນກັນເນາະ ມື້ເຊົ້ານີ້ໄປຕະຫຼາດ ກັບມາກະສາຍພໍດີເລີຍ. ນີ້ຕອນນີ້ກະເປັນເວລາ10 ໂມງ ແດດຈ້າໆເລີຍນີ້. ບົດແລ້ວຕອນນີ້ ວາງແຜນກັນວ່າຊິໄປເກັບຜັກຂະແຍງ. ບັດນີ້ມັນແດດ ເຫັນມັນແດດກະເລີຍ ໄປຢູ່ຖຽງເຮົາດີກວ່າ ໄປນັ່ງ ໄປນອນເປຖ້າ ແບບວ່າຂ້າເວລາໃຫ້ຕົກບ່າຍຈັ່ງໄປ. ບັດນີ້ບໍ່ໄດ້ ກະເລີຍວ່າຂ້າເວລາໄປຫາໜໍ່ໄມ້ດີກວ່ານະ ເຫັນບໍ່ ມີແຕ່ແນວຊິໄປ. ດຽວໄປຮອດປ່າໜໍ່ໄມ້ກະຢາກຫາເຫັດອີກວ່າ. ນີ້ລະຊີວິດພີ່ນ້ອງເອີຍ ຫາລາຍໄດ້ກ່ອນ ຢູ່ບ້ານບໍ່ມີລາຍໄດ້. ບໍ່ມີລາຍໄດ້ກະຫາໄປແລ້ວ 5 ບາດ 10 ບາດ ໃຊ້ເງິນໃຊ້ດີຄັກ ແຕ່ຫາບໍ່ໄດ້ບັດນີ້ ກະເລີຍວ່າ ໄປຫາແນວອັນນີ້ດີກວ່າເນາະ. ພໍ່ລາວວ່າງກະເລີຍໃຫ້ລາວເບິ່ງແມ່ ຢູ່ກັບຄົນປ່ວຍຕະຫຼອດເວລາ ເອີຍ ຊິປ່ວຍນຳລະບັດນີ້. ກະແບບວ່າ ນີ້ລະ ມາອອກປ່າອອກດົງຊີ້ລະ ພໍລະຜ່ອນຄາຍ ພໍລະບໍ່ຄຽດ ບໍ່ຊີຣຽສມາກມາຍ. ແຖວນີ້ນະ ບຸ້ງ ນາບຸ້ງນານີ້ ແຕ່ສະໄໝຍັງນ້ອຍມາລ່າມງົວລ່າມຄວາຍມ່ວນໆ ມາຫຼິ້ນ. ຂອງໃຜລະຫະ? ຫືມ? ບໍ່ ຄືໜ້າມັນບໍ່ໄດ້. ພຸ້ນ ເອົາໄປທາງນັ້ນ ຂຽນມັນຢູ່ບໍ່? ເອົ້າ ແລ້ວມັນມີລູກແມ່ນບໍ່? ເຫັນມັນມື້ນັ້ນ ເຫັນມັນແຊ່ນຳແມ່ມັນໂປດໆຢູ່ແຊ່ນ້ຳ. ນີ້ກະເປັນດອນນາເນາະ ດອນນາຂອງປ້າ. ອັນນີ້ປ້າລາວກະແບບວ່າມີໂຄງການໂນ່ນນີ້ນັ້ນ ເພິ່ນມາເຮັດມາສ້າງຫວ່າງປີທີ່ແລ້ວນີ້ແຫຼະ. ແຕ່ກ່ອນກະບໍ່ໄດ້ເຄີຍມີອັນນີ້ດອກ ເລົ້າເປັດເລົ້າໄກ່ຫຍັງດອກ. ພໍດີນ້າສາວນັ້ນລາວກັບມາແຕ່ໄທເນາະ ລາວແບບວ່າ ລາວມາຢູ່ບ້ານປີໜຶ່ງນະ ລາວກະມາເຮັດເລົ້າເປັດເລົ້າໄກ່ນີ້ ຄອກງົວຄອກຄວາຍອີ່ຫຍັງຊີ້ນະ ລະກະຄອກໝູຄອກຫຍັງນີ້. ອັນນີ້ກະບໍລິເວນຖຽງນາເພິ່ນເນາະ ມີເປັດມີໄກ່ມີໝູມີຊຸຢ່າງ. ເພິ່ນລ້ຽງຮອດກົບພຸ້ນຕົວະ ແຕ່ວ່າກົບມັນອອກ ຊ່ວງຝົນຕົກຫົວປີນະ ຝົນຕົກຫວ່າງເດືອນທີ່ແລ້ວນະ ມັນອອກຈົນເບິດ ເຂົາເຈົ້າກະມາໄຕ່ເອົາຈົນເບິດນະ ກົບເພິ່ນ. ອັນນີ້ກະໝູເພິ່ນນະ ນາຂອງປ້າຢູ່ໃນເນາະ. ອັນນີ້ກະຄືເຂົາເອີ້ນວ່ານາທົ່ງ ມັນກະຈະຢູ່ແບບໄກແດ່ເນາະ ແຕ່ນາປ້ານັ້ນເປັນນາບ້ານນະ ກະບໍ່ເຊີງກັບວ່າຢູ່ຕີນບ້ານດອກ ແຕ່ວ່າແນມເຂົ້າໄປກະເຫັນບ້ານນະ ບໍ່ໄກຫຼາຍນະ. ຈະ11 ໂມງແລ້ວນີ້ ແດດປ່ຽງໆເລີຍ. ໂອ້ຍ ບໍ່ໄດ້ປ່ອຍເປັດນະ. ຫຍັງ? ຫຍັງ? ເປັດໄກ່ເພິ່ນເຕັມ ເປັດນະ ບໍ່ແມ່ນໄກ່. ປີນີ້ລະຊິໄດ້ມານອນນານີ້ລະ ນອນນານີ້ລະກະດຳນາ ດຳກະບໍ່ໄດ້ດຳຫຼາຍດອກ ນາຮ່ອງອະ ມີແຕ່ສີ່ໄຮ່ເອງ ມີສີ່ໄຮ່ນະ ມີແຄ່ນັ້ນ. ນາໃນກະອີກສອງທົ່ງຢູ່ໜ້າບ້ານນະ ນາໃນນະ ກະຊິແບບວ່າ ອັນນີ້ເອົານະ ຊິຫວ່ານເອົາ ອູ້ ສະອອນດອກບັກຂາມ ຕຳໃສ່ຜູ້ໜ້ອຍເດ້. ປີນີ້ຜົນລະໄມ້ຊຸຢ່າງ ໝາກໄມ້ຊຸຢ່າງນະ ໝາກຄອກ ໝາກຂາມ ໝາກເບັນ ໝາກມ່ວງ ໝາກມັນຊີ້ນະ ໂອ້ ແບບດົກດີຂະໜາດປີນີ້. ໄກ່ເຂຍນີ້ ໝຸ່ນໄປເລີຍ. ອັນນີ້ກໍເປັນໜອງທີ່ເພິ່ນ ເປັນສະນະ ທີ່ເພິ່ນ ອັນນີ້ ລ້ຽງກົບລ້ຽງປາເພິ່ນນະ. ທີ່ນີ້ມັນກົບມັນອອກ ປູກປ່ອຍຫຼາຍໆ ເປັນເທົ່າໃດຮ້ອຍພຸ້ນ ເພິ່ນປ່ອຍກົບ ສຸດທ້າຍກໍເຂົາໄຕ່ເອົາຈົນເບິດເລີຍ ເຈົ້າຂອງບໍ່ໄດ້ນອນເຝົ້າ. ໂອ້ ຈະເບິ່ງອູ່ເດັກນ້ອຍ ປ້າລາວຜູກໃຫ້ເດັກນ້ອຍຫຼິ້ນ ເພາະວ່າເດັກນ້ອຍລູກຫຼານຫຼາຍ ພາກັນມາຫຼິ້ນຢູ່ນີ້. ບໍ່ແມ່ນໄຟເປີດໄວ້ບໍ່? ອັນນີ້ກໍຫ້ອງນ້ຳເພິ່ນ ໄຟເປີດໄວ້ບໍ່ນີ້? ຮ້ອນເອົ້າ. ນີ້ລະ ບໍ່ໄດ້ພາກັນຢູ່ ແຕ່ມາປີນີ້ລະ ຈະອອກມານອນນານີ້ ຈະເອົາແມ່ອອກມານຳເນາະ ເພາະວ່າຖ້າຍາມດຳນາຊີ້ນະ ນາແບບນີ້ນະ ແບບວ່າມັນເມື່ອຍວຽກ ທ່ຽວເຂົ້າບ້ານບໍ່ໄຫວ ອາດຊິນອນນາ ຈະເອົາແມ່ອອກມານຳຊີ້ ມັນຈະບໍ່ເມື່ອຍ. ຂຶ້ນຈາກດຳນາແລ້ວກະ ບາງທີຂຶ້ນຈາກດຳນາກະຍັງບໍ່ຄ່ຳປານໃດ ກະຊິຫຼົກກ້າໄວ້ຊີ້ນະ ຕື່ນມາກະດຳຕໍ່ ເພາະວ່າມີພໍ່ນ້ອງ ແລ້ວກະປ້າ ແຕ່ປ້າໜ້າຈະບໍ່ໄດ້ນີ້ດອກ ພໍ່ກະໜ້າຈະແບບວ່າໄຖໃຫ້ຊື່ໆ ຈະໄດ້ດຳນະ ຈະໄດ້ດຳກັນສອງຄົນກັບນ້ອງ ກັບນ້ອງເຟດນະ. ໜ້າຕາ ແດດກະແດດໂພດຈົນໄໝ້ພີ່ນ້ອງເອີຍ. ບໍ່ມີຮອດລົມເດ້ດຽວນີ້ ເຄັ່ງອິງຕິງຢູ່. ອັນນັ້ນເດີ ເວົ້າເລື່ອງດູແລຄົນປ່ວຍເນາະ ປ້າແບບວ່າ ປ້ານະເຫັນແມ່ປ່ວຍມາແຕ່ນ້ອຍ ແຕ່ວ່າຢູ່ເບິ່ງ ໃສລະສຽມ ເບິ່ງຄົນປ່ວຍນະ ຖ້າບໍ່ໄດ້ໄປໃສເລີຍ ຖ້າດູແລກັນ 24 ຊົ່ວໂມງນະ ຊິປ່ວຍນຳກັນ ກໍເລີຍແບບວ່າ ຄັນພໍ່ລາວວ່າງລາວຢູ່ກໍຫາທາງໄປກໍຊີ້ແຫຼະ ພາກັນອອກມາໄຮ່ມານາໄປເລີຍ. ກໍເລີຍແບບວ່າເປັນວິທີຄາຍຄຽດອີກຢ່າງໜຶ່ງນະ. ຕອນນີ້ເຈົ້າຂອງກໍເໝືອນຈະເປັນໄຂ້ ປວດຫົວ ປວດຫົວແຕ່ 2 ວັນແລ້ວລະ ປວດຫົວແລ້ວກໍເປັນເໝືອນໄຂ້ ແຕ່ວ່າໄຂ້ຍ່າງໄຂ້ໄປ. ຈະໄປຫາໜໍ່ໄມ້ດຽວນີ້ພີ່ນ້ອງ ບໍ່ຮູ້ຈະໄດ້ບໍ່. ຄົນກໍຫາໜໍ່ໄມ້ດີໆ ເຂົາເຈົ້າຫາໄປຂາຍນະ. ຕົວເອງກໍຊິຫາໄປຂາຍຄືກັນ ຈັກມັນຊິໄດ້ຈັກບໍ່ ຈັກຊິໄດ້ຈັກໂຕດຈັກບໍ່ ຈັກຊິໄດ້ຈັກແມງຈັກໜໍ່ຈັກບໍ່. ມື້ນັ້ນອອກໄປໄຕ່ປູກັບກົບ ເອີຍ ໄຕ່ປູກັບຫອຍ ມື້ນັ້ນໄປຂາຍເນາະ ໄຕ່ເອົາມາໃຫ້ປ້າເອົາໄປຂາຍໃຫ້ ຫາເງິນນະ. ລາຍຈ່າຍຫຼາຍ ແຕ່ລາຍໄດ້ບໍ່ມີນະ ມີແຕ່ລາຍຈ່າຍ ບໍ່ມີລາຍຮັບ ເມື່ອຍ ໄປບໍ່ຢູ່ບໍ່ເຊົາຄືກັນນະ ຫາແນວເຮັດ ປ້າລາວແຮງໄປເລີຍແຫຼະ. ບໍ່ມີລົມ ຮ້ອນຄັກ ພາກັນກິນເຂົ້າໜ້ອຍໆ ແລ້ວກໍອອກມາ. ສ່ວນມາກຕອນກາງວັນນະບໍ່ຄ່ອຍກິນເຂົ້າ ຕອນເຊົ້າກັບຕອນກາງວັນນະກິນເຂົ້າໄດ້ໜ້ອຍໜຶ່ງ ຈະກິນໜັກໆ ກໍຄືຍາມແລງ ຈະເປັນແບບນັ້ນ. ຍາມກາງເວັນກໍຊິຟ້າວແຕ່ຢາກໄປຫຼາຍກວ່າ. ມະເຂືອຄາງກົບເລີ່ມໃຫຍ່ນຳລະ ບັກເຂືອຄາງກົບອະເລີ່ມໃຫຍ່ ເລີ່ມຊິຈະແບບວ່າ ອັນນີ້ ໂອ້ ອັນນັ້ນມະເຂືອຂື່ນ ອັນນີ້ມະເຂືອຄາງກົບ. ປ່ອຍມັນແກ່ເດ້ນີ້ ບໍ່ເກັບນີ້. ນເຈາະນ້ຳບາດານເດ້ ແຕ່ວ່າບໍ່ໄດ້ໃຊ້ມັນ. ໄປໃສເດນ້ອງ ໄປໃສເດ? ໄປເບິ່ງງົວບໍ່? ອັນນີ້ກໍເປັນເຕົາພໍ່ເນາະ ເຕົາທີ່ພໍ່ລາວມາຈູດຫວ່າງມື້ວານນີ້. ເຕົາເພິ່ນ ເພິ່ນເອົາກົກມ່ວງກົກຂາມຫັ້ນແຫຼະ ໄມ້ມ່ວງໄມ້ຂາມທີ່ເພິ່ນຕັດລົງມື້ນັ້ນ ເອົາມາໃສ່ເຕົາເພິ່ນ. ຈູດພໍໄດ້ມີຖ່ານໃຊ້ພີ່ນ້ອງເອີຍ ຊື້ທຸກຢ່າງບໍ່ໄຫວ ແພງຄັກ ຖ່ານກໍໄດ້. ສຳລັບຄລິບນີ້ກໍເນາະ ຈະຂໍຕົວລາ FC ໄປກ່ອນເດີຈ້າເດີ ຂໍຕົວໄປຫາໜໍ່ໄມ້ກ່ອນພີ່ນ້ອງ ດຽວມັນຈະຄ່ຳຈະມືດ ຢ້ານຝົນຕົກກັບປານນັ້ນເນາະ. ໄວ້ພໍ້ກັນໃໝ່ຄລິບວິດີໂອໜ້າເດີຈ້າ ຝາກກົດໄລ ກົດແຊ ກົດ Subscribe ໃຫ້ແດ່ເດີຈ້າ FC ຈ້າ. ມື້ນີ້ຂໍຕົວລາໄປກ່ອນ ສະບາຍດີ ສະຫວັດດີຄ່ະ ໄປແລ້ວຈ້າ ບາຍບາຍ. ເອີ ແມ່ງອີ່ ໝາກຍ່ຽວມັນຈະປຽກ ຄືຊິສັ່ນຍ່ຽວມັນລົງ. ໂອ້ຍ ເສຍດາຍກ້ອງບໍ່ເຫັນ ຈົນດຳໄປເລີຍ. ໂອ້ຍ ແມງອີ່ ໂອ້ ແມງອີ່ ແມງອີ່ ແມງອີ່. ປາດ ມັນກ້ອງມັນບໍ່ເຫັນດອກ ມັນບໍ່ແມ່ນອັນນີ້. ໂອ້ ພຸ້ນນະ ເຕັມເລີຍ ຍ່ຽວຈົນປຽກເບິດ. ນີ້ຄືຍ່ຽວມັນ ຈົນມັນປຽກເບິດຂີ້ຍ່ຽວອີກ. ພຸ້ນ ໄອ້ທີ່ປຽກໆນີ້ ມີແຕ່ຍ່ຽວມັນເດ້ນະ. ຈົນວ່ານ້ຳຍ່ຽວມັນເຕັມແລ້ວ. ໂພດໂພແມງອີ່ ດົງມັນອັນນີ້. ຕີໄປທາງນັ້ນ.